ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ມາກິນເຂົ້າກັບຕຳຫົວສີໄຄ ແລະກະໄຂ່ເຄັມນຳສາມີເດີຄ່ະ. ເຂົ້າໜຽວຮ້ອນໆ ກິນຜູ້ດຽວເຊັ່ນເກົ່າເຊັ່ນເດີມຫັ້ນແຫຼະທຸກຄົນ. ກິນອີ່ຫຍັງກະແຊບໄປເບິດທຸກຢ່າງເລີຍ. ທີ່ມີສຽງລົບກວນດັງແດ່ເດີທຸກຄົນ ເພາະວ່າຍາມມື້ແລງລົດເພິ່ນວິ່ງໄປວິ່ງມາຫຼາຍ ເພາະວ່າສາມີຢູ່ໃກ້ລິມຖະໜົນ. ເຂົ້າໜຽວຮ້ອນໆ ກິນກັບໄຂ່ເຄັມນີ້ເປັນອີ່ຫຍັງທີ່ມັນລົງໂຕກັນແຮງທຸກຄົນ. ເພາະວ່າແລກໆ ສາມີກໍບໍ່ເຄີຍກິນ ພໍສາມີໄດ້ກິນແລ້ວກໍຕິດ. ບໍ່ເຊື່ອທຸກຄົນໄປລອງເບິ່ງເດີ ເຂົ້າໜຽວຮ້ອນໆ ແລະມີໄຂ່ເຄັມໜ່ວຍໜຶ່ງ ອີ່ມໄດ້ກິນນະທຸກຄົນ. ເພາະວ່າສາມີກິນຄັ້ງນີ້ກໍເປັນຄັ້ງທີສອງ ເພາະວ່າປົກກະຕິສາມີກໍບໍ່ຄ່ອຍມັກກິນໄຂ່ເຄັມພໍປານໃດ ແລະພໍສາມີໄດ້ກິນກັບເຂົ້າໜຽວຮ້ອນໆ ເປັນອີ່ຫຍັງທີ່ມັນລົງໂຕກັນແຮງ. ແລະອາຫານການກິນຂອງສາມີມື້ນີ້ກໍບໍ່ມີຫຍັງຫຼາຍ ກໍມີຕຳຫົວສີໄຄ ແລ້ວກໍມີໝາກກະຖິນອ່ອນ ແລ້ວກໍມີໄຂ່ເຄັມໜ່ວຍໜຶ່ງ ແລ້ວກໍມີເຂົ້າໜຽວ 10 ບາດ. ໂອ້ ເວົ້າໄປເວົ້າມາແລ້ວກໍລືມຮ້ອງພໍ່ແມ່ພີ່ນ້ອງກິນເຂົ້າ. ມາເດີພີ່ນ້ອງ ມາກິນເຂົ້ານຳສາມີເດີ ມາກິນເຂົ້ານຳກັນ ມີໄຂ່ເຄັມໜ່ວຍໜຶ່ງ ມີຕຳຫົວສີໄຄມາສູ່ພໍ່ແມ່ພີ່ນ້ອງກິນ. ແຕ່ລະມື້ແຕ່ລະເວັນສາມີກໍຊິກິນປະມານນີ້ແຫຼະ ອາຫານບໍ່ໄດ້ຫຼູຫຼາ ບໍ່ໄດ້ມາກມາຍດອກ ກິນແຄ່ໃຫ້ອີ່ມຫັ້ນນະທຸກຄົນ. ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນເນາະ. ເປັນຈັ່ງໃດກໍມາກິນນຳກັນທຸກຄົນ ແຊບໆນຳກັນຈ້າ. ໃນລະຫວ່າງທີ່ເຮົາຕັ້ງໂຕ ມີຫຍັງກໍກິນໄປກ່ອນ ກິນບັງຄັບຊີວິດໄປກ່ອນ. ມື້ໃດເຮົາມີເງິນຫຼາຍໆ ຈັ່ງວ່າກັນໃໝ່. ຕອນນີ້ເຮົາກຳລັງຕັ້ງໂຕ ເຮົາທີ່ບໍ່ຟຸມເຟືອຍກັບອາຫານການກິນ ມີຫຍັງກໍກິນໄປກ່ອນ. ກະເວົ້າກໍຕາມເວົ້ານະທຸກຄົນ ອີ່ຫຍັງມັນກໍກິນອີ່ມຄືກັນນັ້ນແຫຼະເນາະ. ມັນອາດຊິຄຸນນະພາບມັນແຕກຕ່າງກັນກໍຈິງ. ຄົນອື່ນກິນໄດ້ ເຮົາກໍຕ້ອງກິນໄດ້. ຄົນອື່ນຍັງໜັກກວ່າເຮົາ ເຂົາກິນປາແດກປາຫຼ້າ ກິນອີ່ຫຍັງໄປ ເຂົ້າຈ້ຳເກືອເຂົາກໍຍັງກິນໄດ້. ອາຫານທີ່ເຮົາກິນກໍຖືວ່າຫຼູຂຶ້ນມາເຕີບໜຶ່ງແຫຼະ. ຢູ່ບ້ານນອກເຮົາຊົນນະບົດນະ ເຂົາບໍ່ມີຫຍັງ ເຂົ້າໜ້ຽງເກືອ ໜຶ້ງເຂົ້າຮ້ອນໆ ແລ້ວເຂົາມາໜ້ຽງເກືອ.